ສະບາຍດີທຸກຄົນ, ມື້ນີ້ຈະພາມາເຮັດແກງໝາກກະດົມກິນ. ກ່ອນອື່ນຕ້ອງມາດັງໄຟໃຫ້ມັນລຸກ ແລ້ວເອົາໝໍ້ລົງໄປຕັ້ງ. ໃນເມື່ອຕັ້ງແລ້ວ ກຽມເອົາໝາກກະດົມມາຂູດເປືອກມັນອອກ. ຈະມີໝາກກະດົມ ແລະ ໝາກບວບ. ຂູດເປືອກມັນອອກແລ້ວ ແລ້ວເອົາໄປລ້າງນ້ຳໃຫ້ມັນສະອາດ. ໃນເມື່ອສະອາດແລ້ວ ກໍປະໄວ້. ແລ້ວໃນເມື່ອນ້ຳທີ່ຕົ້ມປະເມື່ອກີ້ຟົດເປັນທີ່ຮຽບຮ້ອຍ ກໍເອົາໝາກກະດົມ ຫຼືວ່າໝາກບວບໃຫ້ມັນລົງໃສ່ ຕົ້ມຈົນກວ່າຈະສຸກ. ໃນເມື່ອສຸກແລ້ວກໍຕັກໃສ່ຖ້ວຍ. ຕັກໃສ່ຖ້ວຍແລ້ວ ກໍຊິໄດ້ປະມານນີ້. ເປັນຕາແຊບບໍ່ທຸກຄົນ? ມາເດີກິນເຂົ້ານຳກັນ. ອາຫານນີ້ບໍ່ວ່າເດັກນ້ອຍ ຫຼືວ່າຜູ້ໃຫຍ່ກໍກິນໄດ້ໝົດ. ຂໍຂອບໃຈ.